ຮາໂລ ສະບາຍດີ ຂໍທັກທາຍສະບາຍດີເພື່ອນພີ່ FC ທຸກທີ່ທຸກບ່ອນເດີ ເພື່ອນພີ່ FC ຂອງສາວໝໍລຳບັງອອນ ທອນແກ້ວ. ມື້ນີ້ສາວໝໍລຳກໍມີໂອກາດໄດ້ມາກາບຄາລະບູຊາພະສຽນ ຫົວພະໃຫຍ່ທີ່ເກົ່າແກ່ເນາະ ຢູ່ວັດຈອມທອງ ນະຄອນຫຼວງວຽງຈັນ ພີ່ນ້ອງ. ເພິ່ນຂຸດກັນເຈື່ອນ ກໍເລີຍໄດ້ພົບເຫັນ ກໍໄດ້ເອົາມາປະດິດສະຖານຢູ່ທີ່ວັດຈອມທອງ. ຖືວ່າເປັນບຸນຕາບຸນພະລາອັນຍິ່ງໃຫຍ່ ໄດ້ມາກາບກັບອັນເອື້ອຍສິນລາຊາພຸ້ນນະ ໃສ່ເສື້ອເຫຼືອງເອີເຮີຢູ່. ເອົາກາບຂໍພອນເດີເອື້ອຍເດີ. ຈາກນັ້ນກໍມາກັບລູກຊາຍຂ້າພະເຈົ້າແດ່ເນາະ ຂາວພອນ ທອນແກ້ວ. ໂອ້ຍ ເອື້ອຍຂ້ອຍລາວກໍນົບລູກຊາຍ. ບັດນີ້ຫຼັງຈາກຂໍພອນແລ້ວ ເພິ່ນກໍຊິໄປບໍລິຈາກ ແຕ່ວ່າໃຈບຸນໝົດສູ່ຜູ້ສູ່ຄົນມານຳກັນພີ່ນ້ອງ. ມື້ນີ້ຈະແມ່ນດີໃຈແຮງ ໄດ້ມາເປັນບຸນວາສະໜາອັນຍິ່ງໃຫຍ່ອີ່ຫຼີ ໄດ້ມາເຫັນ ໄດ້ຍິນແຕ່ເພິ່ນວ່າ ແຕ່ວ່າມື້ນີ້ສາວໝໍລຳບັງອອນ ພ້ອມດ້ວຍໝໍລຳສິນລາຊາ ເຊບັງຫຽງ ບ່າວຂາວພອນ ທອນແກ້ວ ໄດ້ມາເຫັນແລ້ວ ກະຖືວ່າເປັນບຸນອີ່ຫຼີອີ່ຫຼໍພີ່ນ້ອງ. ພະສຽນ ສຽນຫົວພະທີ່ເກົ່າແກ່ພີ່ນ້ອງ ຈັກຊິວ່າຈັກຮ້ອຍປີເນາະ ເພິ່ນ ແຕ່ວ່າສາວໝໍລຳບັງອອນກໍບໍ່ຮູ້ຈັກດອກວ່າຈັກປີເນາະ ແຕ່ວ່າໄດ້ມາເບິ່ງວ່າຍອມຮັບວ່າເກົ່າແກ່ສຸດໆອີ່ຫຼີເນາະ. ຖືວ່າເພິ່ນຢາກມາປະດິດສະຖານໃຫ້ຄົນລາວເຮົາໄດ້ກາບໄດ້ໄຫວ້ເນາະ ຫຼືວ່າໃຫ້ຊາວໂລກໄດ້ຮັບຮູ້ວ່າສິ່ງສັກສິດເກົ່າແກ່ນານແສນນານ ຢາກມາປະດິດສະຖານຢູ່ທີ່ນີ້ວ່າຊັ້ນຊະ. ໂອ້ຍ ວັດວາອາຮາມເພິ່ນກະເຫຼືອງອາລາມງາມ ສົດສວຍງົດງາມພີ່ນ້ອງ. ພຸ້ນນະ ຂ້າພະເຈົ້າກະເບິ່ງຮອບໆວັດເພິ່ນໄປບາດນີ້. ບາດນີ້ກະເອົາ ບາດນີ້ຊິໃຫ້ລູກຊາຍເປັນຜູ້ຖືກ້ອງ. ເອົາ ແມ່ກະຊິໄປຂໍພອນນຳເພິ່ນໄດ໋ລູກ. ເວົ້າໄປແລ້ວກະສາວໝໍລຳກະໄປແລ້ວບາດນີ້. ເອົາ ກາບເພິ່ນບາດນີ້. ກາບແລ້ວກະບໍລິຈາກວ່າຊັ້ນຊະ. ບໍລິຈາກແລ້ວ ແລ້ວກະຊິໄປຂໍພອນ. ຂ້າພະເຈົ້າກະສາທຸ ສາທຸ ສາທຸເດີ. ມາຂໍພອນພະທີ່ເກົ່າແກ່ສັກສິດ. ຜູ້ຂ້າຂໍໃຫ້ຢູ່ດີມີແຮງ ຂຶ້ນເໜືອລົງໃຕ້ ໃຫ້ແຄ້ວຂາດສິ່ງທີ່ບໍ່ດີທັງປວງເນາະ ໃຫ້ມີແຕ່ໂຊກແຕ່ໄຊ ມີແຕ່ໂຊກແຕ່ລາບ ຊັບສິນເງິນທອງ ຫຼືວ່າໃຫ້ຢູ່ດີມີແຮງ ເປັນນັກຮ້ອງນັກລຳກໍໃຫ້ເດັ່ນໃຫ້ດັງເດີ ຄືຂ້ອງຄືກອງ. ສາທຸ ກາບແລ້ວບາດນີ້ ກາບແລ້ວກໍລາວກໍແນະນຳແລ້ວບາດນີ້. ໂອ້ຍ ສາທຸເດີ ພີ່ນ້ອງທັງຫຼາຍກໍມາກາບມາໄຫວ້ເພິ່ນເດີ. ຜູ້ໃດຢາກເຫັນກັນມານະຄອນຫຼວງວຽງຈັນກໍມາແວ່ກາບຂໍພອນນຳເພິ່ນໄດ້ເດີ. ແລ້ວແລ້ວບາດນີ້ຂ້າພະເຈົ້າກໍໄດ້ ປ້າ ໄດ້ມາເຫັນກໍແມ່ນສຸດຍອດອີ່ຫຼີພີ່ນ້ອງ. ອັນຂີ່ລົດໄປລະວ່າໂຊເຟີລົດກໍເລີຍວ່າ ໄປບໍ່ ໄປກາບອັນພະໃຫຍ່ວ່າຊັ້ນ ສຽນຫົວພະໃຫຍ່ເກົ່າແກ່ ເພິ່ນຂຸດກັນເຈື່ອນຢູ່ແຄມແມ່ນ້ຳຂອງ ຫຼືວ່ານ້ຳໂຂງເນາະ. ພຸ້ນປະຕູໂຂງເພິ່ນນະ ງາມໆ. ວັດວາອາຮາມເພິ່ນກະ ມາເຫັນແລ້ວກະຈະແມ່ນວ່າ ແບບວ່າງາມວ່າຊັ້ນຊະ ສະດຸດຕາເລີຍ. ອັນນັ້ນໂຊເຟີລົດເສື້ອແດງໆ ລູກຊາຍ. ໂອ້ຍ ບາດນີ້ໄດ້ເວລາຊິໄດ້ກັບເດ້ພີ່ນ້ອງ. ບາດນີ້ເນາະ ໄດ້ມາຂໍພອນ ໄດ້ມາເຂົ້າວັດແລ້ວວ່າຊັ້ນ ໄດ້ມາເຫັນສິ່ງທີ່ສັກສິດ ສິ່ງທີ່ເກົ່າແກ່ ຖືວ່າເປັນບຸນຕາຂອງສາວໝໍລຳ. ໄດ້ເວລາໄດ້ຊິໄດ້ກັບບ້ານແລ້ວເດີພີ່ນ້ອງເດີ ບາດນີ້ເດີ. ຖ້າຜູ້ໃດເຫັນຄລິບນີ້ກະຢ່າລືມກົດໄລກົດແຊເດີພີ່ນ້ອງເດີ ໄດ້ບຸນໄດ້ກຸສົນນຳກັນ. ຜູ້ໃດບໍ່ໄດ້ມາກາບມາໄຫວ້ກະໄດ້ເຫັນຄລິບນີ້ກະຖືວ່າໄດ້ບຸນໄດ້ກຸສົນນຳກັນພີ່ນ້ອງ. ຖ້າຢາກຮູ້ຈັກໄປກວ່ານີ້ກະໄປສອບຖາມຢູ່ວັດຈອມທອງເດີ ຢູ່ນະຄອນຫຼວງວຽງຈັນເນາະ. ສ່ວນຂ້າພະເຈົ້າກະບໍ່ຮູ້ຈັກຄວາມເປັນມາຫຼືວ່າຈັ່ງໃດດອກ ໄດ້ຍິນແຕ່ເພິ່ນວ່າຢູ່ ເຫັນໃນເຂົາລົງໃນເຟສບຸກ ໃນນັ້ນວ່າຂຸດຄົ້ນໄດ້. ໂອເຄ ບາຍບາຍ ສຸກກາຍສະບາຍໃຈທຸກຄົນ.